ຢູ່ເຈົ້າເນາະ ຢູ່ແບບນີ້ ເຈົ້າ ນຶກວ່າຄຶດຢາກໄດ້ລູກເອົາເມຍລະ ບໍ່ຄຶດແລ້ວຕິ? ຢູ່ຄຶດ ຢ້ານວ່າຄຶດກະບາງທີມັນມີແມ່ຮ້າງແມ່ໝ້າຍຢາກເອົາເດ້ ບໍ່ເອົາບໍ່? ເອົາແຫຼະ. ຫັ້ນ ວ່າບໍ່ຄຶດແລ້ວ ຄັນເຮົາເວົ້າ ຄັນມັນມີ ຄັນເຂົາ ເຮົາວ່າໃນຂະໜາດ ຄັນເຂົາບໍ່ຕີ ຂະໜາດອາຍຸ 80-90 ເຂົາຍັງເອົາ ພໍມີໝູ່ເວົ້າໝູ່ຄຸຍ ພໍໄດ້ນອນ ພໍໄດ້ເວົ້າ ເວົ້າໂອ້ລົມກັນກໍຍັງໄຄໄດ້ ຢູ່ແບບງຽບໆນີ້ມັນບໍ່ໄດ້ມ່ວນນະ ຄົນເຮົາແມ່ນບໍ່? ກໍຢາກມີແມ່ນບໍ່? ຄັນມີຜູ້ມັກຜູ້ຮັກເນາະ ກໍມັກກໍຊ່ຳລຸ້ນເຈົ້າເຮົາດຽວນີ້ແຫຼະເນາະ ຊ່ຳເຮົາເຈົ້າຄອຍນະ ວ່າຈະເອົາເດັກນ້ອຍມັນກໍບໍ່ໄດ້ແລ້ວ ຄືໂຕກ່ອນຈະເອົາແບບເນາະ. ເຈົ້າ ເຈົ້າ ເຈົ້າ. ເຮົາກໍເອົາຊ່ຳເຮົາແຫຼະເນາະ. ເຮົາແກ່ໄປຈະໄດ້ເດັກນ້ອຍມັນກໍບໍ່ເອົາ ບໍ່ໄດ້ເດ້ເນາະ. ເຈົ້າ. ເອົານັ້ນເອົາໄດ້ ແຕ່ວ່າເຂົາຈະຢູ່ນຳເຮົາໄດ້ບໍ່ເນາະ? ເນາະ ເຮົາຕ້ອງເອົາຄົນຊ່ຳກັນເນາະ. ແມ່ນແລ້ວ ອາຍຸໄລ່ເລ່ຍກໍຄືເນາະ. ເຈົ້າ ເຈົ້າ. ແມ່ນເນາະ. ແຕ່ມັນຫຼຸດດຳປີດຳສອງກໍຍັງໄຄເນາະ. ຫຼຸດດຳ 4-5 ປີກໍໄດ້ນະ. ໂອ້ຍ ຜູ້ຍິງກັບຜູ້ຊາຍ ຂອງວ່າເຮົາ ຊ່ວງນີ້ເຮົາກໍບໍ່ໄດ້ເຮັດຫຍັງ ມີແຕ່ຊ່ວຍກັນທຳມາຫາກິນ ຫາຢູ່ຫາກິນ ພໍໄດ້ມີໝູ່ປາກອອກກໍຍັງຄືໄດ້. ແມ່ນແຫຼະ. ຢູ່ຜູ້ດຽວຈັກຊິປາກກັບໃຜ. ບໍ່ແຫຼະ ບໍ່ໄດ້ມີ ປາກບໍ່ໄດ້ ບໍ່ເປັນຫຍັງເນາະ. ຢູ່ເບິດມື້ ບໍ່ໄດ້ມີໃຜດອກເຂົ້າມານະ. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ຳພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິໄປຫາລຸງມີ ເພາະວ່າລຸງມີເຂົາຢູ່ຄົນດຽວ ເພາະວ່າຖືກລູກເມຍໄລ່ໜີແຕ່ເຮືອນ ກໍເລີຍວ່າໄປຢູ່ປູກກະທ່ອມຢູ່ຄົນດຽວພີ່ນ້ອງ. ໂອ້ຍ ສົງສານລຸງມີເຂົາ ທຸກຍາກພີ່ນ້ອງ. ໂອ້ຍ ລາວຢູ່ຜູ້ດຽວແບບວ່າເບິ່ງເດີ່ນເຮືອນເຂົານີ້ ລາວເປັນຄົນທີ່ຂະຫຍັນ ພື້ນທີ່ນີ້ຄືພື້ນທີ່ຂອງລາວເອງພີ່ນ້ອງ ແຕ່ເອື້ອຍນ້ອງພໍ່ແມ່ປັນໃຫ້ແຕ່ກີ້ນີ້ແຫຼະ ພື້ນທີ່ລາວກໍໄດ້ປູກກະທ່ອມໜ້ອຍໆພີ່ນ້ອງ. ບໍ່ໄດ້ສົງສານໂຕມີ ບໍ່ມີຫຍັງພີ່ນ້ອງ. ນີ້ແຫຼະເຮືອນລາວ ກໍເຮົານີ້ລະມາເຮັດໃຫ້ລາວພີ່ນ້ອງ. ບໍ່ແມ່ນເຮືອນໄປເຮັດກະທ່ອມທຳໃຈ ເວົ້າງ່າຍໆນີ້ແຫຼະ ເສົາສີ່ຕົ້ນ ເຮັດພໍໄດ້ນອນ. ເມື່ອກ່ອນກໍໄດ້ມຸງຜ້າຢາງ ຕອນນີ້ເຮົາກໍມຸງສັງກະສີໃຫ້ລາວລຽບຮ້ອຍແລ້ວພີ່ນ້ອງ. ເພາະວ່າບໍ່ມີເງິນກໍຊ່ວຍລາວໄດ້ຊ່ຳນີ້ ເຮົາກໍບໍ່ມີເງິນພີ່ນ້ອງເອີຍ. ນີ້ນະ ຊ່ຳນີ້ລະຊ່ວຍນະບ່າວມີເພິ່ນພີ່ນ້ອງ ລຸງມີເພິ່ນນີ້ ເພິ່ນກໍເຮັດສວນເຮັດຫຍັງ ປູກຜັກປູກຫຍ້າກິນຕາມປະສາຄົນແກ່ ແຕ່ລາວຂະຫຍັນພີ່ນ້ອງ. ນີ້ເຫັນບໍ່ ບ່ອນຢູ່ບ່ອນກິນລາວເຮັດແບບສະອາດລາວວ່າ. ໂອ້ຍ ມີໝາກມ່ວງ ໝາກໄມ້ ໝາກຫຍັງ ໝາກກ້ວຍ ລາວກໍປູກຫຼາຍຢ່າງພີ່ນ້ອງ. ລາວກໍເປັນຄົນຂະຫຍັນຢູ່ພີ່ນ້ອງ. ມື້ນີ້ກໍເລີຍມາທັກທາຍລາວຈັກໜ້ອຍພີ່ນ້ອງ ບໍ່ມີຫຍັງຫຼາຍພີ່ນ້ອງ. ໄປ ວ່າຕ້ອງໄປຖາມລຸງມີບັດນີ້ວ່າ ລາວເຮັດຫຍັງແຕ່ລະມື້ ຫາກິນຈັ່ງໃດ ຢູ່ຈັ່ງໃດພີ່ນ້ອງ. ໄປ ບໍ່ຕ້ອງຊັກຊ້າ ຊິເວລາ ຕ້ອງໄປເບິ່ງໄປຊົມນຳກັນເລີຍວ່າ ລຸງມີເຮັດຫຍັງຢູ່ແຕ່ລະມື້. ໄປເລີຍ. ສະບາຍດີ. ສະບາຍດີ. ເປັນຈັ່ງໃດ ຢູ່ຈັ່ງໃດຊຸມື້ນີ້? ຢູ່ແລ້ວເບິ່ງສົ່ງເນາະ. ເປັນຫຍັງ ເຮັດຫຍັງຊຸມື້ນີ້? ບໍ່ໄດ້ເຮັດຫຍັງ ຢູ່ນຳຮົ້ວນຳສວນນີ້ແຫຼະ. ບໍ່ໄດ້ໄປທາງໃດບໍ່? ບໍ່ນາ ບໍ່ໄດ້ໄປໃສ. ບໍ່ໄດ້ໄປຫາຢູ່ຫາກິນບໍ່? ຫຸງເຂົ້າກິນກໍຫຸງກິນດີດອກ ບໍ່ໄດ້ມີຫຍັງດອກ. ເອົາຢ່າ ກິນເຂົ້າດີດອກຕິ? ກິນເຂົ້າດີດອກ ແຕ່ວ່າ ຍັງກິນລົງຢູ່ຕິ ກິນເຂົ້າດີດອກ? ໂອ້ໂທ້ ບໍ່ລົງຊິໄປເຮັດວ່າໃດ. ຄືບໍ່ຂ້າໄກ່ຕົ້ມກິນ ຫາໄມ້ມາລ້ຽງແຫຼະ. ໂອ້ຍ ເພື່ອຊິຫາມາ ມັນຈັ່ງວ່າມັນກໍ ໂອ້ຍ ຂ້ອຍວ່າຊິຈັບໄປໃຫ້ເຈົ້າ ກໍບໍ່ພໍໄດ້ຈັບມາໃຫ້ຢູ່. ເຮົາຈັບມາກໍຢ່ານະ ເຈົ້າກໍບໍ່ມາເອົາ ຂ້ອຍກໍລືມເລີຍ. ຈັບມາກໍຢ່າ ໄກ່ຕາຍຟາກໄດ໋. ໄດ້ຍິນເຂົາວ່າ ອັນນັ້ນແຫຼະຈັ່ງວ່າ. ເຮັດຫຍັງຄຸມື້ ຄືວ່າປູກ ເຮັດບ່ອນປູກມັນບໍ່? ປູກມັນ ດິນລອງໆເບິ່ງນີ້ແຫຼະ. ເປັນຈັ່ງໃດຢູ່ຄົນດຽວ ບໍ່ເຫງົາບໍ່? ເຫງົາກໍຊິວ່າໃດ ວ່າຊິໄປຫຼິ້ນນຳຢູ່ ໄປຢ້ານບໍ່ພໍ້ກັບປານນັ້ນ ຈັກຊິ ຢ້ານວ່າຄິດຢາກມີຄອບມີຄົວ ບໍ່ຄິດບໍ່? ບໍ່ນາ. ຢ່າແລ້ວບໍ່? ຢ່າແລ້ວ. ທາງນີ້ຫັ້ນໄດ໋. ນຶກວ່າຄິດ ຢ້ານວ່າຄິດຢາກໄດ້ຄອບຄົວ ມີຄູ່ເວົ້າຄູ່ ຜູ້ວ່ານຳ ເພາະວ່າຄືໃຄແດ່ ວ່າທຸກຍາກເຂົາກໍຊິບໍ່ເອົາແຫຼະ ວ່າຢາກໄດ້. ຈັ່ງວ່າແລ້ວ ວ່າຄົນເຮົາມັນບໍ່ກ່ຽວໄດ້ກັບທຸກກັບຍາກ ຄືເຂົາເວົ້າເງິນເຕັມໄຖບໍ່ເທົ່າໄຫຼກັດກົ້ນ ໄດ້ຍິນນະເຂົາເວົ້າ ໄດ້ຍິນວ່າໂບລານເພິ່ນເວົ້າຫາ. ເຈົ້າ ເຈົ້າ. ເຈົ້າໄດ້ຍິນບໍ່? ເຈົ້າ ໄດ້ຍິນຢູ່. ມັນເປັນແບບຊັ້ນແຫຼະ ຄົນເຮົາ ຈົນຊິທຸກຊ່ຳໃດ ຂໍໃຫ້ມີໂຕນັ້ນເນາະ. ເຈົ້າ. ຄັນທຸກກໍຄ່ອຍຢູ່ ຄ່ອຍຫາຄ່ອຍກິນນຳກັນ ມັນກໍພໍຢູ່ຄົນເຮົາ. ເຈົ້າ. ມັນບໍ່ກ່ຽວກັບຄົນຮັ່ງຄົນມີເນາະ ຄົນທຸກກໍຄົນ ຄົນທຸກກໍຄົນ ຄົນລວຍກໍຄົນຄືກັນ ສັກສີເທົ່າກັນ. ມັນກໍສ່ຳກັບຕໍ່ອາຍຸອີກແລ້ວ. ຄົນທຸກຄົນລວຍກໍອາຍຸສັກສີເທົ່າກັນ ຢ່າໄປຈຳແນກວ່າເຮົາທຸກແລ້ວເຮົາຊິ ເຈົ້າ ເຈົ້າ ເຈົ້າ. ບໍ່ມີຫຍັງ ເຮົາກໍມີ ຄົນທຸກກໍມີຈິດໃຈຄືກັນ ແມ່ນບໍ່? ເຈົ້າ. ຄືວ່າຄົນທຸກຢ່າດູຖູກຄົນ ຄົນລວຍຢ່າດູຖູກຄົນທຸກ ເພິ່ນຈຶ່ງວ່າ. ທຸກສະເພາະໄຫ້ ໄດ້ສະເພາະຫົວ ໂບລານເພິ່ນຍັງເວົ້າຢູ່ເນາະ. ເຈົ້າ ເຈົ້າ. ເຫັນບໍ່ ຄົນລວຍໆ ເຫັນບໍ່ ຂະໜາດອາເຊຍ ຂະໜາດເຖົ້າແກ່ໃຫຍ່ໆ ຍັງທຸກກໍໄດ້ ມີໃດ໋. ຄົນລວຍທຸກໃດ໋ ບາງຄົນທຸກລວຍກໍມີໃດ໋. ແນ່ ມັນບໍ່ແນ່ນອນຊີວິດຄົນເຮົາເນາະ. ແມ່ນໆ ມັນມອງບໍ່ເຫັນອະນາຄົດ. ເຈົ້າ ເຈົ້າ. ແມ່ນບໍ່? ເຈົ້າ. ບໍ່ເຫັນໃດ໋. ຢ່າໄປມອງ ກໍແນວນັ້ນແຫຼະ ແບບໃນແງ່ບໍ່ດີເນາະ ຄົນເຮົາ. ແມ່ນແຫຼະ. ອ້າຍ ຂ້ອຍກໍບໍ່ຈັກແນວແລ້ວມື້ນີ້ ຊ່ວງນີ້ ໂອ້ຍ ຢູ່ເຈົ້າເນາະ ຢູ່ແບບນີ້ ເຈົ້າ ນຶກວ່າຄິດຢາກໄດ້ລູກເອົາເມຍລະ ບໍ່ຄິດແລ້ວຕິ? ຢູ່ ຄິດ ຢ້ານວ່າຄິດກະບາງທີມັນມີແມ່ຮ້າງແມ່ໝ້າຍຢາກເອົາເດ້ ບໍ່ເອົາບໍ່? ເອົາແຫຼະ. ຫັ້ນ ວ່າບໍ່ຄິດແລ້ວ ຄັນເຮົາເວົ້າ ຄັນມັນມີ ຄັນເຂົາ ເຮົາວ່າໃນຂະໜາດ ຄັນເຂົາບໍ່ຕິ ຂະໜາດອາຍຸ 80-90 ເຂົາຍັງເອົາ ພໍມີໝູ່ເວົ້າໝູ່ຄຸຍ ພໍໄດ້ນອນ ພໍໄດ້ເວົ້າ ເວົ້າໂອ້ລົມກັນກໍຍັງໄຄໄດ້ ຢູ່ແບບງຽບໆນີ້ ມັນບໍ່ໄດ້ມ່ວນນະ ຄົນເຮົາແມ່ນບໍ່? ກໍຢາກມີແມ່ນບໍ່? ຄັນມີຜູ້ມັກຜູ້ຮັກເນາະ ກໍມັກກໍຊ່ຳລຸ້ນເຈົ້າເຮົາດຽວນີ້ແຫຼະເນາະ ຊ່ຳເຮົາເຈົ້າຄອຍນະ ວ່າຈະເອົາເດັກນ້ອຍມັນກໍບໍ່ໄດ້ເດ້ ຄືໂຕກ່ອນຈະເອົາແບບເນາະ. ເຈົ້າ ເຈົ້າ ເຈົ້າ. ເຮົາກໍເອົາຊ່ຳເຮົາແຫຼະເນາະ. ແຕ່ເຮົາແກ່ໄປຈະໄດ້ເດັກນ້ອຍມັນກໍບໍ່ເອົາ ບໍ່ໄດ້ເດ້ເນາະ. ເຈົ້າ. ເອົານັ້ນເອົາໄດ້ ແຕ່ວ່າເຂົາຈະຢູ່ນຳເຮົາໄດ້ບໍ່ເນາະ? ເນາະ ເຮົາຕ້ອງເອົາຄົນຊ່ຳກັນເນາະ. ແມ່ນແລ້ວນະ ອາຍຸໄລ່ເລ່ຍກໍຄືເນາະ. ເຈົ້າ ເຈົ້າ. ແມ່ນເນາະ. ແຕ່ມັນຫຼຸດດຳປີດຳສອງກໍຍັງໄຄເນາະ. ຫຼຸດດຳ 4-5 ປີກໍໄດ້ນະ. ໂອ້ຍ ຜູ້ຍິງກັບຜູ້ຊາຍ ຂອງວ່າເຮົາ ຊ່ວງນີ້ເຮົາກໍບໍ່ໄດ້ເຮັດຫຍັງ ມີແຕ່ຊ່ວຍກັນທຳມາຫາກິນ ຫາຢູ່ຫາກິນ ພໍໄດ້ມີໝູ່ປາກເວົ້າກໍຍັງຄືໄດ໋. ແມ່ນແຫຼະ. ຢູ່ຜູ້ດຽວຈັກຊິປາກກັບໃຜ. ບໍ່ແຫຼະ ບໍ່ໄດ້ມີ ປາກບໍ່ໄດ້ ບໍ່ເປັນຫຍັງເນາະ. ຢູ່ເບິດມື້ບໍ່ໄດ້ມີໃຜດອກເຂົ້າມານະ. ບໍ່ມີໃຜດອກ ມາດາວກໍຫາກັນມານີ້. ຄິດຢາກມີຢູ່ເນາະ ຟັງເວົ້ານີ້ເນາະ. ວ່າບໍ່ດາວມັນກໍ ບໍ່ ຄັນຄິດຢາກມີ ເຮົາມີຢູ່ແຖວບ້ານນັ້ນໃດ໋ ເຂົາກໍ ຫາກເຂົາໃຫ້ໄປສູ້ໄດ໋. ໂອ້ຍ ສູ້ເຂົາໄດ໋ ຊິເອົາບໍ່ຄັນສູ້ນີ້? ເຮົາລະບໍ່ຢາກສູ້ປານໃດແຫຼະ ສູ້ນີ້. ບໍ່ ເຂົາມີໄຮ່ມີນາໄດ໋. ຮະ? ເຂົາມີນາມີຫຍັງນະ ເຂົາໃຫ້ມາສູ້ໄປເຮັດ ແຕ່ກໍບໍ່ໄດ້ເຮັດດອກນາ ເພິ່ນຈະຢູ່ໃນເຮືອນໃນຊານ ແຕ່ວ່າເຂົາຈະຈ້າງຄົນເຮັດນີ້ນະ ເຮົາແກ່ຈຳນີ້ ແຕ່ວ່າຢາກຢູ່ ເຂົາຈຶ່ງມີໝູ່ຢູ່ໃນເຮືອນໃນຊານຫັ້ນນະ. ມີບໍ່? ມີຢູ່ໃດ໋. ໂອ້ ເຂົາຈະໃຫ້ຫາໃຫ້ຢູ່ ແບບວ່າຢູ່ເຮືອນຢູ່ຊານຊື່ໆ. ເຮົາບໍ່ມີວຽກ ເຮົາກໍຢູ່ ເອົາຢູ່ສວນຢູ່ພີ້ ມື້ແລງກໍໄປນອນນຳ ເມືອນອນ ເມືອນອນ ມື້ມາ ມື້ບໍ່ກໍໄດ້. ລູກຊິແຕ່ງໃຫ້ບໍ່? ຫຶ? ອ້າວ ມັນກໍຄົນເຖົ້າເອົາແລ້ວກໍຈະພາວແຕ່ງແລ້ວ ເອົາກໍເນາະ ຊ່ຳບ້ານຊ່ຳເມືອງເດ້ເວົ້າ. ເວົ້າວ່າຊິແຕ່ງແພງແທ້ເນາະ ຄົນວ່າ ເຄຍໆເບິ່ງໃຫ້ນີ້ເດີ ແກ່ຄີງແລ້ວມັນຍັງຊິແຕ່ງ ພັນເດັກນ້ອຍມັນກໍບໍ່ເປັນແລ້ວເຮີ້ຍ. ຄົນແລ້ວກໍມັນບໍ່ມີລາຄາແລ້ວນະ ເວົ້າງ່າຍໆ ຢູ່ກັບເຖົ້າຊື່ໆ ວ່າຜູ້ຍິງ. ແຕ່ເຖົ້າກ່ອນລາວກໍຍັງໄດ້ ເຖົ້າກ່ອນລາວຂຶ້ນວິລະດຽວນີ້ຫະ. ຮະ? ຂຶ້ນວິລະ ວ່າຂຶ້ນໄປເອົາເມຍຢູ່ເມືອງວິລະຕອນນີ້ຫະ. ດຽວນີ້ນະ ໄປຫາເມືອງວິລະບໍ່ໄດ້. ຫັ້ນ ໄປຫາແລ້ວວ່າຊື້ເປັດຊື້ໄກ່ວ່າຊິຂໍຮຽບຮ້ອຍແລ້ວ ຜູ້ສາວບໍ່ເມືອນຳອີກແລ້ວ ຖືກຂີ້ຕົວະອີກແລ້ວ ໂຕກ່ອນ. ໂອ້ຍ ວ່າເປັນຕາສົງສານລະເນາະ. ເສຍເງິນນີ້ ເສຍເງິນຊິ ຫາກຊຸດນີ້ບໍ່ເສຍຫຼາຍປານໃດ ເພິ່ນວ່າເສຍປະມານລ້ານປາຍ. ຂຶ້ນເມືອງນອງນັ້ນຕິ ມັນໝົດຫຼາຍນີ້. ອັນນີ້ບໍ່ເສຍຫຼາຍປານໃດ ໃຄແນ່ວ່າເງິນ ເຈົ້າ ບໍ່ເສຍຫຼາຍປານໃດ ເພິ່ນກັບມາແລ້ວເດ້ນີ້ ເພິ່ນໂທມາ ຢ້ານມື້ອື່ນ ຢ້ານໄປຫຼິ້ນນຳເພິ່ນຢູ່ ມື້ອື່ນນີ້ໄດ໋ ມື້ອື່ນຫາ ໄປນະ ຄັນວ່າງ ໄປນະ ປາເຮືອນອງເພິ່ນກໍບົກແລ້ວເດ້. ນັ້ນແຫຼະຈັ່ງວ່າ ປາຫຼາຍຢູ່ໄດ໋ ລາວເວົ້າຢູ່ລາວ ໄປດ້ວຍສ່ຽວລາວໄປກິນປາລາວ. ເບິ່ງກ່ອນ ຄັນເຮົາວ່າງມື້ອື່ນເຮົາຈະໄປຮັບເຈົ້າໄປ ຊວນອັນນ້ອມພາໄປລາວ. ຄັນວ່າງມື້ອື່ນເຮົາຊິຮັບເຈົ້າໄປ ໄປຫຼິ້ນນຳລາວເນາະ. ເຈົ້າ ເຈົ້າ. ຊິໄປເບິ່ງກ່ອນ ຄັນວ່າງ ລາວກໍຜິດຫວັງອີກແລ້ວ ເຮັດແນວໃດເຂົາວ່າ ເຮົາວ່າຢ່ານະ ລາວກໍຢູ່ຜູ້ດຽວແລ້ວວ່າດຽວນີ້ ຢູ່ຜູ້ດຽວແລ້ວ ບໍ່ໄດ້ມີລູກມີເມຍ ຢູ່ຜູ້ດຽວ ເອົາເມຍປະ ເອົາເມຍປະ ຈັກເປັນຈັ່ງໃດ. ຄືເຈົ້າຄືຂ້ອຍນີ້ແຫຼະ ວ່າບໍ່ໄດ້ແລ້ວ ຫາກລາວຫັ້ນບັດບໍ່ຄົນ ລາວບໍ່ຢາກໄດ້ຜູ້ໃຫຍ່ ລາວຢາກໄດ້ເດັກນ້ອຍ. ໂອ້ ຍອມ ລາວຢາກໄດ້ເດັກນ້ອຍ ເຂົາກໍຊິເອົາບໍ່ເນາະ. ຈັ່ງວ່ານີ້ແລ້ວ ເວົ້າ ເຂົາເວົ້າວ່າເອົາ ເອົາ ເອົາ ບັດວ່າລາວໄປແລ້ວບໍ່ເອົາ ແບບນີ້ມັນເປັນບັນຫາເດ້ ເສຍເງິນເສີຍໆນີ້. ອາຍຸລາວບໍ່ແມ່ນຕ່ຳໆ 70 ແລ້ວລາວວ່າ 60 ກວ່າວ່າ ຮະ 60 ປາຍວ່າ 60 ປາຍບໍ່? 65 16 ປະມານນີ້ແຫຼະ. ເຈົ້າ ເຈົ້າ. ແລ້ວເຂົາອາຍຸ 15 16 ເຮັດໃດເຂົາຊິເອົາເນາະ ຄິດໄປມາເນາະ. ເຂົາເອົາກໍພໍແຕ່ ເຂົາເອົາຢູ່ດອກ ແຕ່ວ່າເຂົາຢູ່ນຳເຮົາບໍ່ເຫິງເນາະ ພໍແຕ່ເຂົາຢູ່ເອົາເງິນປະມານ ເຫັນບໍ່ ຊຸມມາຢູ່ນຳລາວ 2-3 ເດືອນລາວວ່າໄປ 6 ເດືອນ ຢ່າງ ຮະ 6 ເດືອນ ແຕ່ລະເມຍລະ ນັ້ນແຫຼະ ຢ່າງວ່າຢ່າງ ຈັກເປັນຍ້ອນຫຍັງເຮົາກໍບໍ່ 5-6 ເດືອນ. ອັນນີ້ຄືກັນ ຖືວ່າໄດ້ຜູ້ນ້ອຍອີກ ຈັກໜ້ອຍເຂົາກໍໜີປະລາວອີກ ຂອງເກົ່າອີກແລ້ວ. ເຈັບແລ້ວບໍ່ຈຳບໍ່? ເຈັບບໍ່ຈຳບໍ່? ມັນເປັນແນວນັ້ນແຫຼະ ຈັ່ງວ່າ ປານລາວຍັງຫັນຢູ່ ໂອ້ຍ ຄິດວ່າ ຈິດໃຈລາວຫັນປຶ້ງໆໄດ້ລາວ ຮັກປານຫຍັງ. ໂອ້ ຍອມໃຈລາວນະ ຍອມ ຍອມໃຈລາວ ຂະໜາດຢູ່ ໃຈໃຫຍ່ເນາະ. ໃຈໃຫຍ່ແລ້ວບໍ່ຢ້ານເສຍອີກ. ລາວກໍພັດຄົນມີເງິນແດ່ ວ່າແລ້ວ ຈັ່ງວ່າແລ້ວ ຄົນມີເງິນ ເຮົາກໍບໍ່ເຫັນເນາະ. ຈັກແລ້ວ ຄືລາວເວົ້າຫັ້ນແຫຼະ ໄດ້ຢູ່ຄູ່ມື້ລາວວ່າເງິນນະ ຫາພໍໄດ້ບໍ່ລາວວ່າ. ລາວກໍບໍ່ຄ່ອຍໄດ້ຢູ່ເຮືອນ ມີແຕ່ໄປກໍໄປ ໄປຫາເມຍນີ້ ໄປຢູ່ຊຸມື້. ໂອ້ ບໍ່ໄດ້ຢູ່ ຢາກໄດ້ເມຍ ຢາກໄດ້ແຮງໂຕກ່ອນ ຢາກໄດ້ເມຍ ບໍ່ມີຄົນຢູ່ເຮືອນລາວວ່າ. ແມ່ນ ບໍ່ໄດ້ບໍ່ຍອມໄປ ເມືອແຕ່ຫັ້ນນີ້ ຈັກໜ້ອຍຊິຂຶ້ນເມືອງນອງອີກເດ້ ເພິ່ນວ່າເດ້. ສອງສາມມື້ຊິຂຶ້ນເມືອງນອງອີກແຫຼະ. ອໍ ຊິໄປຫາທາງເມືອງນອງອີກບັດນີ້. ໂອ້ ຊິໄປເມືອງນອງອີກບໍ່ໄດ້ ຊິໄປທາງໃດອີກບັດນີ້? ໄປໃສກໍບໍ່ໄດ້ ໄປໃສກໍບໍ່ໄດ້ ຫາທາງບ້ານເຮົາກໍບໍ່ໄດ້ ຈະຂຶ້ນເມືອງນອງອີກແລ້ວເດ້ນີ້. ໂອ້ ວ່າເຮົາບໍ່ຈັກແນວເວົ້າແລ້ວໄປ ຈັກຊິວ່າ ຍອມແຫຼະເນາະ ເຖົ້ານີ້ກໍຫຼາຍ ລາວຢາກໄດ້ເມຍອີ່ຫຼີ ຍອມລາວແຫຼະ ມັນຢາກໄດ້ ບໍ່ແມ່ນລາວຢາກໄດ້ໄວ ແລ້ວວ່າເຂົາບໍ່ເອົາ ຄົນເຮົາຄັນຢາກໄດ້ກໍຕ້ອງຄົບໄປກ່ອນເນາະ ບໍ່ວ່າຄຸຍສອງສາມຄຳ ຢາກເອົາເປັນເມຍ ຄຸຍມື້ໜຶ່ງຢາກໄດ້ເປັນເມຍ ເຂົາຊິເອົາຕິ ເນາະ ເຂົາກໍບໍ່ຫ້າມແຫຼະ ຈັ່ງວ່າຈັກເອົາ ຈັກຊິເປັນເຮືອນເປັນຊານເນາະ. ໂອ້ ທຳມະດາແຫຼະ ແມ່ນຄວາມແຫຼະ ຄົນລະບ້ານເນາະ. ຄົນໄກບ້ານເຮົາໄກໆນີ້ໃຄແນ່ ຄົນແຕ່ໄກເຂົາບໍ່ມານຳງ່າຍເນາະ. ແມ່ນ ເຈົ້າພັດຢູ່ເສີຍບໍ່ຄິດຢາກໄດ້ເມຍ ລາວພັດຫາເມຍຈົນວ່າບໍ່ໄດ້ຫຼັບບໍ່ໄດ້ນອນ ນອນຈົນບໍ່ຫຼັບ ຢາກໄດ້ເມຍລາວຫາ. ເຈົ້າຍັງຢູ່ໄດ້ ລາວວ່າ ຂ້ອຍຢູ່ບໍ່ໄດ້ເດ້ ຄັນບໍ່ມີເມຍ ລາວວ່າ ລາວເວົ້າ. ໂພດເນາະ ຊິແມ່ນຄວາມລາວແຫຼະ ໃຈຮ້ອນລາວ ຢາກໄດ້ໄວ. ແບບ ຄຸຍໜ້ອຍໜຶ່ງໄດ້ຢາກໄດ້ແລ້ວເນາະ ແບບຄົນໃຈຮ້ອນ ປະມື້ນີ້ຢາກໄດ້ມື້ອື່ນ ມັນພັດບໍ່ໄດ້ ບໍ່ນາ ຄົນເຮົາຕ້ອງຄົບໄປກ່ອນບໍ່ ເນາະ ຄົນເຮົາກ່ອນຊິມາຢູ່ນຳກັນນີ້ບໍ່ແມ່ນງ່າຍເນາະ ມັນກໍສູ້ທຸກສູ້ຍາກ ເບິ່ງຊະກ່ອນແຫຼະ ເບິ່ງວັດໃຈ ວັດໃຈເຈົ້າໃຈຂ້ອຍວ່າເປັນຈັ່ງໃດ ຊິຢູ່ນຳກັນໄດ້ບໍ່ ຊີ້ເນາະ. ອັນນີ້ລາວໄປຢາກໄດ້ໄວ ຈະເອົາປຸບ ຄຸຍປຸບເອົາປັບ ຄັນຢາກໄດ້ແລ້ວກໍ ຄັນຢາກໄດ້ນີ້ວ່າອາຍຸຕ່ຳໆນັ້ນ ຄັນກັນ ຄືກັນກັບເສື້ອຜ້າ ຄັນລາວມັກລາວຢາກຊື້ມາໂລດນະ ເວົ້າງ່າຍໆ ຊື້ມາແລ້ວບັດໃຊ້ບໍ່ໄດ້ບັດນີ້ ມັນເປັນແບບນັ້ນແຫຼະເນາະ. ແມ່ນແຫຼະ ເຈົ້າ ເຈົ້າ ຍອມຈ້ະ ມັນເປັນແບບນັ້ນແຫຼະ. ລາວຄັນຢາກໄດ້ ຢາກໄດ້ແນວນີ້ແນວນີ້ເຂົາໂລດ ເຈົ້າບັດບໍ່ຢາກໄດ້ຄືລາວ ຄືບໍ່ໄປນຳລາວ ໄປຫານຳລາວ ຈັກຊິໄປຫາໃສ ເຮົາບໍ່ມີເງິນຄືລາວ ລາວບໍ່ເວົ້າແລ້ວ ຄືລາວເວົ້າແລ້ວ ໄປເປັນໝູ່ລາວແລ້ວ ໂອ້ຍ ຊິໄປຜູ້ດີປ່າຫົວປ່າສວນ ບໍ່ມີວຽກ ຢູ່ທີ່ມານເຈົ້າກໍມີເດ້ ມານໃຜມານມັນ ເວົ້າຖືກຄໍຍໍຖືກແຂ້ງ ເພິ່ນເມືອນຳກັນອຳລຳຢູ່ໂທ້ ບໍ່ໄດ້ຄົນເປັນໝູ່ຢູ່ເຮືອນຊິບໍ່? ມັນບໍ່ພໍໄດ້ນາ ເຂົາເບິ່ງຮູບຮ່າງເຈົ້າມັນກໍພໍແຮງແລ້ວ ຢູ່ບໍ່ໄດ້ໄດ໋ ຢູ່ນຳດວງເຮົາໄດ໋ ເຂົາວ່າວັດ ກ່ອນວ່າເຂົາຊິເອົາ ມັນບໍ່ແມ່ນວ່າເຫັນໂຕແລ້ວເອົາ ເຫັນເງົາແລ້ວຄົບ ມັນບໍ່ແມ່ນແນວນັ້ນ ບໍ່ ເຂົາຕ້ອງເບິ່ງທ່າທາງເຈົ້າ ລາດລາວເຈົ້ານະ ວ່າ ໃນຄອບໃນຄົວ ຄົນມີຄອບມີຄົວຄັກແນ່ ບໍ່ມີເຮືອນມີຊານບໍ່ ນິໄສໃຈຄໍວ່າ ມີງົວມີຄວາຍບໍ່ ໄດ້ເຂົາຈັ່ງຊິເອົາເຮົານະ ບໍ່ ເປັນແນວນັ້ນດອກ ຈັ່ງວ່າມັນບໍ່ກ້າໄປຫາຄຸຍຜູ້ສາວນັ້ນ ຂ້ອຍນະ ຢ້ານໃຊ່ບໍ່? ຢ້ານຫຍັງ ທີ່ຢ້ານຜູ້ສາວ? ຢ້ານຫຍັງ? ຢ້ານແບບວ່າເຮົານີ້ທຸກຍາກ ເຂົາຊິຊະ ບໍ່? ບາດເຂົາມາສືບເບິ່ງປະຫວັດເຈົ້າ ມັນ ໂອ້ຍ ອາຍເທວະດາມີວຽກບໍ່? ຄັກປານຫຍັງ ມັນເປັນແນວນັ້ນດອກ. ຄັນວ່າເຂົາບໍ່ຕິບໍ່ຫິຊິ ກໍຢາກໄດ້ຢູ່ບໍ່? ເອົາແຫຼະ ຢາກໄດ້ ຄົນເຮົາທຳມະດາແຕ່ນົກໂນກໍຍັງມີຄູ່ເນາະ ປະຊາຍັງຄົນເນາະ ແຮ່ງຢາກໄດ້ເນາະ ພໍໄດ້ເປັນໝູ່ເປັນຄູ່ ພໍໄດ້ເວົ້າວ່າ ພໍໄດ້ເວົ້າຍາມນອນ ຍາມຫຼັບຍາມນອນ ພໍໄດ້ມີເວົ້າພື້ນເນາະ ພໍໄດ້ປາກໄດ້ເວົ້າຍາມຢູ່ຍາມນອນ ພໍໄດ້ກິນເຂົ້າເນາະ ເຮັດຢູ່ເຮັດກິນແລງງ່າຍ ບໍ່ແມ່ນດອກອາໄສແຕ່ແນວດຽວ. ເຮັດກິນແລງງ່າຍ ຫາຢູ່ຫາກິນນີ້ແຫຼະ ຄັນຍາມຫາກິນກໍໄດ້ ເນາະ. ທີ່ເຮົາໄປຫາກິນ ໄປເພິ່ນຢູ່ເຮືອນຊະເນາະ ກໍຍັງຄືມາແຕ່ຂຸດກະປູເມື່ອຍໆ ເພິ່ນໄປແຈ່ວໃຫ້ກິນຊະເນາະ ກໍຍັງມີແຮງເດ້ເນາະ. ແນວນັ້ນແຫຼະ ຄົນເຮົານັ້ນເນາະ ຄວາມສຸກກໍພໍແລ້ວເນາະ ເຈົ້າ ມັນຊິລ່ຳຊິລວຍແມ່ນວ່າ ຂໍແຕ່ບໍ່ໄດ້ຂາດແຮງຂາດງ່າຍເນາະ ເຈົ້າ ເຈົ້າ ກໍພໍຢູ່ພໍກິນແລ້ວ ຄືວ່າພໍແລ້ວ ເຮົາຈິດໃຈເຮົາກໍຄືກັນໄດ໋ ແນວນັ້ນແຫຼະ. ເອົາກະຕິກມາໃສນີ້? ອັນໃດກະຕິກນັ້ນ ນ້ຳກິນ ນ້ອຍຫັ້ນແຫຼະ ບໍ່ນາ ພີ່ນະ ນ້ຳກິນນີ້. ນ້ຳຫຍັງຊະນີ້ ຄືບໍ່ໃສ່ນ້ຳກິນຢູ່ນີ້ຊະ? ໂອ້ຍ ໝົດ ໝົດ ມັນໃສ່ບໍ່ໄດ້ດອກ. ມື້ນີ້ກໍຖາມຊ່ຳນີ້ ບໍ່ມີຫຍັງເວົ້າຫຼາຍເດີ. ຈົບຄລິບຊ່ຳນີ້ເດີ. ຂອບໃຈ. ເຈົ້າ ເຈົ້າ ສະບາຍດີ. ຂອບໃຈ ຂອບໃຈ. ເຈົ້າ ມາຫຼິ້ນນຳເພິ່ນເນາະ ຢູ່ຜູ້ດຽວເຫງົາ ກໍເລີຍມາທັກທາຍແດ່ຈັກໜ້ອຍເນາະ. ເຈົ້າ. ຂອບໃຈເດີ.